ນະພັກຮາກຖານ ກອງບັນຊາການ ປກສ ເມືອງປະທຸມພອນ ສຳເລັດການປະເມີນຜົນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025. ຕອນບ່າຍວັນທີ 25 ພະຈິກ ປີ 2025 ທີ່ຜ່ານມານີ້, ຄະນະພັກຮາກຖານ ກອງບັນຊາການ ປກສ ເມືອງປະທຸມພອນ ໄດ້ສຳເລັດການປະເມີນຜົນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025 ພາຍຫຼັງທີ່ໄດ້ດຳເນີນມາແຕ່ຄັ້ງວັນທີ 24 ພະຈິກ ປີ 2025 ຢູ່ທີ່ກອງບັນຊາການດັ່ງກ່າວ, ໂດຍການໃຫ້ກຽດເປັນປະທານຂອງສະຫາຍ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ສະຫາຍ ພັນໂທ ຂາວພອນ ສຸຂະວົງ ກຳມະການປະຈຳພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າກອງບັນຊາການ ປກສ ເມືອງ, ມີບັນດາສະຫາຍໃນຄະນະພັກຮາກຖານ, ເລຂາ, ຮອງເລຂາໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ, ຄະນະກຳມະການປະເມີນໜ່ວຍພັກປອດໃສເຂັ້ມແຂງໜັກແໜ້ນຂັ້ນເມືອງ, ຕະຫຼອດຮອດສະມາຊິກພັກໃນຮາກຖານກອງບັນຊາການດັ່ງກ່າວເຂົ້າຮ່ວມ. ສະຫາຍ ພັນໂທ ຂາວພອນ ສຸຂະວົງ ກຳມະການປະຈຳພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າກອງບັນຊາການ ປກສ ເມືອງ ໄດ້ຂຶ້ນຜ່ານບົດລາຍງານການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ຂອງຄະນະພັກຮາກຖານກອງບັນຊາການ ປກສ ເມືອງປະທຸມພອນ ປະຈຳປີ 2025 ເຊິ່ງໄດ້ໃຫ້ຮູ້ວ່າ 12 ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ແມ່ນໄດ້ເອົາໃຈໃສ່ຕໍ່ການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ເຊິ່ງໄດ້ສະແດງອອກໃນການຊີ້ນຳນຳພາຕົວຈິງ ໃນການປະຕິບັດແຜນກໍ່ສ້າງຕາມຫ້າເນື້ອໃນ ເປັນຕົ້ນ ການໂຄສະນາເຜີຍແຜ່ແນວທາງນະໂຍບາຍຂອງພັກ, ມະຕິຄຳສັ່ງ, ກົດລະບຽບພັກ ຂອງກຳລັງປ້ອງກັນຄວາມສະຫງົບໃຫ້ແກ່ສະມາຊິກພັກຢ່າງຕໍ່ເນື່ອງ ເພື່ອໃຫ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງ, ນຳໄປຈັດຕັ້ງຜັນຂະຫຍາຍໃຫ້ມີຜົນສຳເລັດ, ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ແກ່ພະນັກງານສະມາຊິກພັກ ດ້ວຍຫຼາຍຮູບຫຼາຍວິທີ, ຊຸກຍູ້ຕິດຕາມກວດກາຢ່າງໃກ້ຊິດໃນການເຂົ້າຮ່ວມບ້ານດຳເນີນຊີວິດການເມືອງແຕ່ລະໄລຍະໃຫ້ເປັນປົກກະຕິຕໍ່ເນື່ອງ, ມີການກວດກາ, ຕີລາຄາ, ແບ່ງປະເພດ ແລະ ຕຳໜິເຊິ່ງກັນແລະກັນ, ເຮັດໃຫ້ສະມາຊິກພັກມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີຄວາມສາມັກຄີເປັນປຶກແຜ່ນ, ເອົາໃຈໃສ່ຊຸກຍູ້ນຳພາການຈັດຕັ້ງປະຕິບັດກົດລະບຽບຂອງພັກ, ຂອງກຳລັງປ້ອງກັນຄວາມສະຫງົບ, ນຳພາເຄື່ອນໄຫວຖືກຕ້ອງຕາມແນວທາງຂອງພັກ ແລະ ຍົກສູງໃນການເສຍເງິນບຳລຸງພັກ, ເງິນກອງທຶນສະມາຄົມສະມາຊິກພັກເສຍຊີວິດໃຫ້ຄົບຖ້ວນ, ມີຄວາມວ່ອງໄວ, ເອົາໃຈໃສ່ນຳພາການຈັດຕັ້ງປະຕິບັດວຽກງານຢ່າງມີແຜນການ, ມີການກວດກາຕິດຕາມຊຸກຍູ້, ມີການສະຫຼຸບລາຍງານໃຫ້ຂັ້ນເທິງຢ່າງເປັນປົກກະຕິ. ການນຳພາວຽກງານແມ່ນມີການປຶກສາຫາລືເປັນໝູ່ຄະນະ, ມີການແບ່ງງານ, ແບ່ງຄວາມຮັບຜິດຊອບຢ່າງຖືກຕ້ອງຕາມຫຼັກການສູນລວມປະຊາທິປະໄຕ, ເອົາໃຈໃສ່ໃນການນຳພາຈັດຕັ້ງປະຕິບັດໜ້າທີ່ວຽກງານການເມືອງ, ນຳພາຊຸກຍູ້ໃຫ້ສະມາຊິກພັກເປັນເຈົ້າການໃນການຄົ້ນຄວ້າເຊື່ອມຊຶມແນວທາງນະໂຍບາຍ, ມະຕິຄຳສັ່ງຂອງພັກ, ນຳໃຊ້ຄວາມຮູ້ຄວາມສາມາດເຂົ້າໃນການປະຕິບັດໜ້າທີ່ວຽກງານທີ່ໄດ້ຮັບການມອບໝາຍ ແລະ ແຜນກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃຫ້ມີຜົນສຳເລັດເປັນກ້າວໆ. ຈາກນັ້ນ, ຄະນະກຳມະການປະເມີນຜົນໜ່ວຍພັກປອດໃສເຂັ້ມແຂງໜັກແໜ້ນຂັ້ນເມືອງ ແລະ ສະມາຊິກພັກພາຍໃນຮາກຖານ ແລະ ໜ່ວຍ ກໍໄດ້ພ້ອມກັນປະກອບຄຳຄິດຄຳເຫັນໃສ່ບົດສະຫຼຸບ ແລະ ບົດສຳຫຼວດການນຳພາລວມຂອງຄະນະພັກຮາກຖານ ເພື່ອເຮັດໃຫ້ບົດສະຫຼຸບມີຄວາມສົມບູນຂຶ້ນຕື່ມ, ເພື່ອນຳສະເໜີຄະນະພັກຂັ້ນເທິງຄົ້ນຄວ້າອະນຸມັດເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນປີຕໍ່ໄປ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ສະຫາຍ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ ຍັງໄດ້ໂອ້ລົມ ແລະ ສະແດງຄວາມຍ້ອງຍໍຊົມເຊີຍມາຍັງຄະນະພັກຮາກຖານ, ຄະນະໜ່ວຍພັກ ແລະ ສະມາຊິກພັກທີ່ຍາດມາໄດ້ຜົນງານຢ່າງຫຼວງຫຼາຍ. ສະຫາຍຍັງໄດ້ເນັ້ນໜັກໃຫ້ຄະນະພັກ ແລະ ສະມາຊິກພັກພາຍໃນຮາກຖານສືບຕໍ່ປະຕິບັດໜ້າທີ່ການເມືອງ, ສູນລວມປະຊາທິປະໄຕໃນການຈັດຕັ້ງປະຕິບັດວຽກງານ ກໍຄືການສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ຕາມພາລະບົດບາດ, ຂອບເຂດ, ສິດ, ໜ້າທີ່ຂອງຕົນໃຫ້ມີຜົນສຳເລັດ, ມີປະສິດທິພາບສູງຕາມການມອບໝາຍຂອງພັກ. ສະໜັບສະໜູນໂດຍ ຮ້ານຄຳແດງໂມບາຍ, ຮ້ານໂທລະສັບຄົບວົງຈອນ, ຈຳໜ່າຍໂທລະສັບທຸກລຸ້ນ, ໂທລະສັບແອນດຣອຍທຸກລຸ້ນທຸກຍີ່ຫໍ້, ໂທລະສັບໄອໂຟນທຸກລຸ້ນທຸກຍີ່ຫໍ້, ຮັບປະກັນສິນຄ້າ, ບໍລິການຫຼັງການຂາຍແບບໃສ່ໃຈ, ສະຖານທີ່ບ້ານທາງແບງ 48 ເມືອງປະທຸມພອນ ແຂວງຈຳປາສັກ, ໂທ 020 979 7663 ມາເລືອກຊື້ໂທລະສັບລຸ້ນໃໝ່ກັບບໍລິການດີໆທີ່ຮ້ານຄຳແດງໂມບາຍ.